ຍາດໂຍມ ມື້ນີ້ຊິມາເວົ້າທຳມະ ເງິນຊື້ເຮືອນໄດ້ ແຕ່ຊື້ຄວາມອົບອຸ່ນບໍ່ໄດ້. ເງິນຊື້ຢາໄດ້ ແຕ່ຊື້ສຸຂະພາບທີ່ດີບໍ່ໄດ້. ເງິນຊື້ປຶ້ມໜັງສືໄດ້ ແຕ່ຊື້ຄວາມຮູ້ບໍ່ໄດ້. ເງິນຊື້ຕຳແໜ່ງໄດ້ ແຕ່ຊື້ຄວາມຮູ້ບໍ່ໄດ້. ເງິນຊື້ໝູ່ກິນໄດ້ ແຕ່ຊື້ໝູ່ແທ້ບໍ່ໄດ້. ເງິນຊື້ອຳນາດໄດ້ ແຕ່ຊື້ປັນຍາບໍ່ໄດ້. ເງິນຊື້ອາວຸດໄດ້ ແຕ່ຊື້ຄວາມສະຫງົບບໍ່ໄດ້. ເງິນຊື້ໂມງໄດ້ ແຕ່ຊື້ເວລາບໍ່ໄດ້. ເງິນຊື້ຄົນຮັກໃຈໄດ້ ແຕ່ຊື້ຄວາມຈິງໃຈບໍ່ໄດ້. ເງິນຊື້ຄົນຮັກໄດ້ ແຕ່ຊື້ຄວາມຮັກບໍ່ໄດ້. ເງິນຊື້ນ້ຳກິນໄດ້ ແຕ່ຊື້ນ້ຳໃຈບໍ່ໄດ້. ເງິນເມື່ອຕາຍບໍ່ສາມາດເອົາໄປນຳໄດ້, ແຕ່ເຮົາຈະຕາຍເມື່ອຂາດເງິນ. ເງິນອາດຊື້ຄວາມຮັກບໍ່ໄດ້, ແຕ່ຄວາມຮັກເສື່ອມຫາຍເມື່ອຂາດເງິນ. ເງິນບໍ່ສາມາດຊື້ການນອນຫຼັບໄດ້, ແຕ່ຖ້າບໍ່ມີເງິນກໍນອນບໍ່ຫຼັບ. ເງິນບໍ່ສາມາດຊື້ສຸຂະພາບທີ່ດີໄດ້, ແຕ່ສຸຂະພາບທີ່ດີຕ້ອງການເງິນ. ເງິນບໍ່ສາມາດຊື້ຄວາມຮູ້ໄດ້, ແຕ່ຄວາມຮູ້ທີ່ໄດ້ມາຕ້ອງໃຊ້ເງິນ. ເງິນບໍ່ແມ່ນທຸກສິ່ງທຸກຢ່າງ, ແຕ່ທຸກສິ່ງທຸກຢ່າງຕ້ອງໃຊ້ເງິນ. ຄົນໂງ່ເບິ່ງຄືສະຫຼາດເມື່ອມີເງິນ, ຄົນສະຫຼາດເບິ່ງຄືໂງ່ເມື່ອຂາດເງິນ. ຂໍຈະເລີນພອນໃຫ້ອອກຕົນຍາດໂຍມຈົ່ງມີແຕ່ສຸຂະພາບ.